ມີຄົນຄອມເມັນມາວ່າ ຖ່າຍວິດີໂອຕອນເຈົ້າຂຶ້ນລົດໃຫ້ເບິ່ງແດ່ ຍາກບໍ່ ເພິ່ນຢາກເຫັນເນາະ. ຄລິບນີ້ຂ້ອຍກໍຈະມາຖ່າຍໃຫ້ເບິ່ງເນາະ ພໍດີຊິໄປຕັດຜົມເລີຍ ຮູ້ສຶກວ່າຜົມຍາວຫຼາຍແລ້ວເນາະ ບາດດົນໆຈຶ່ງໄດ້ຕັດເທື່ອໜຶ່ງ ເພາະວ່າສ່ວນຫຼາຍລູກຄ້າເຂົາເຈົ້າຫຼາຍເນາະ ຮ້ານເຂົາເຈົ້າບໍ່ວ່າງ ເຮົາກໍບໍ່ຢາກໄປຖ້າຄິວແດ່ ເພາະວ່າເມື່ອຍເນາະ ເມື່ອຍໃນການນັ່ງຖ້າ. ມື້ນີ້ໂທໄປຖາມເຂົາເຈົ້າບໍ່ມີລູກຄ້າ ກໍເລີຍໃຫ້ເມຍພາໄປຕັດເນາະ. ກໍຊິມາຖ່າຍໃຫ້ເບິ່ງລະອຽດເນາະ ວິທີການຂຶ້ນລົດຂອງຂ້ອຍກໍຊິເປັນປະມານນີ້ເນາະ. ເບື້ອງຕົ້ນເຮົາກໍເອົາລໍ້ມາຮຽງບົນປະຕູນີ້ ແລ້ວກໍໄຂຕູອອກ ຈັບຂາຂຶ້ນກ່ອນເນາະ ແລ້ວຈຶ່ງຍົກກົ້ນຂຶ້ນຕາມທີ່ເຫັນເນາະ. ໂຕນີ້ຈະເປັນເບຣກເນາະ ຈະເອົາຂາເອົາຕີນງອຍຢູ່ເລີຍ ຖ້າຂ້ອຍຂັບຜູ້ດຽວເນາະ. ເວລາເບຣກເວລາຫຍັງກໍຈະເອົາມືໂຄ້ງຫົວເຂົ່າລົງ. ຂຶ້ນລົດແລ້ວກໍຈະເອົາລໍ້ຊຸກອອກເນາະ ແຕ່ວ່າບໍ່ຕ້ອງຊຸກໄປໄກເນາະ ຊຸກປະບ່ອນແຄມບ່ອນເກົ່າ ຂຶ້ນບ່ອນໃດຕ້ອງເອົາປະບ່ອນນັ້ນເນາະ. ບໍ່ຊັ້ນນີ້ຕອນກັບມານີ້ ຢື້ເອົາລໍ້ບໍ່ໄດ້ກໍບໍ່ຊ່າງຊິລົງລົດເນາະ. ມື້ນີ້ຊິເອົາລໍ້ໄປນຳ ເພາະວ່າຊິໄດ້ລົງລໍ້ຂຶ້ນໄປຮ້ານເຂົາເຈົ້າ ຂຶ້ນໄປຮ້ານຕັດຜົມເນາະ ຊິໃຫ້ເມຍຍົກຂຶ້ນ ແລ້ວກໍກຽມຊິອອກໄປເນາະ ໃຫ້ເພິ່ນໄປສົ່ງ ໃຫ້ເພິ່ນໄປນຳ ເພາະວ່າຄັນເພິ່ນບໍ່ໄປ ເຮົາກໍບໍ່ຊ່າງຊິລົງຄືເກົ່າ ບໍ່ຊ່າງຊິເອົາລໍ້ລົງຄືເກົ່າຫັ້ນນະ. ຊິຫາເຈົ້າຂອງຮ້ານເພິ່ນກໍເກງໃຈເພິ່ນແດ່ ໃຫ້ລາວໄປນຳ ຍົກລໍ້ຂຶ້ນຍົກລໍ້ລົງ ຊ່ວຍຍູ້ລໍ້ຂຶ້ນໄປຮ້ານຕັດຜົມເນາະ. ກະບໍ່ຍາກປານໃດເນາະ ວິທີການຂຶ້ນລົດຂອງຂ້ອຍ ເພາະວ່າມັນຕ່ຳເດ້ລົດໂຕນີ້ເນາະ. ເບື້ອງຕົ້ນກໍຊິຍາກໆແດ່ຫັ້ນແຫຼະເນາະ ເຈັບຫຼັງເຈັບແອວ ຢ້ານຕົກລໍ້ຕົກລົດແດ່ກໍພໍແລ້ວ ແຕ່ວ່າເຮົາເຮັດມາດົນແລ້ວ ເຮົາກໍລຶ້ງກໍເຄີຍເນາະ ເອົາມືຈ້ອງ ແລ້ວກໍຍົກແອວຍົກຫຍັງຂຶ້ນ ຍົກໂຕຍົກຄີງຂຶ້ນເລີຍ ກໍຖືວ່າງ່າຍຢູ່. ຕອນນີ້ກໍມາຮອດຮ້ານຕັດຜົມແລ້ວເນາະ ດຽວຊິຖ່າຍໃຫ້ເບິ່ງຕອນເຮົາລົງວ່າຊິເປັນແບບໃດ. ຕອນຂຶ້ນກັບຕອນລົງກໍເຮັດວິທີດຽວກັນເນາະ ຕ່າງແຕ່ວ່າຍ້ອນກັນ ຕອນຂຶ້ນຈະເອົາຂາຂຶ້ນກ່ອນ ຕອນລົງຈະເອົາຂາລົງກ່ອນເນາະ. ກໍຈະໃຫ້ນາຍຊ່າງຕັດຜົມເພິ່ນມາຍົກລໍ້ໃຫ້ ເພາະວ່າເມຍເປັນຜູ້ຈັບກ້ອງ ເພາະຢາກຖ່າຍໃຫ້ເຫັນຂັ້ນຕອນການລົງລໍ້ພ້ອມ ໃຫ້ເພື່ອນໆໄດ້ເຫັນເນາະ ວ່າຍາກລຳບາກສ່ຳໃດ. ມັນກໍບໍ່ຍາກປານໃດດອກເນາະ ຄັນວ່າຜູ້ລຶ້ງຜູ້ເຄີຍຄືເຮົານີ້ ລົງກໍຊິເອົາຂາລົງກ່ອນ ແລ້ວກໍຈັບລົດດີໆ ແລ້ວກໍໂຍະໃສ່ຕາມທີ່ເຫັນນີ້ເລີຍເນາະ. ຕອນນີ້ກໍລົງລົດຂຶ້ນລໍ້ເປັນທີ່ຮຽບຮ້ອຍ ກໍຊິຊອກທາງຂຶ້ນ ເປັນເບິກເອົາເນີນໜ້ອຍໜຶ່ງ ອັນທີ່ຈິງກໍຂຶ້ນໄດ້ຫັ້ນແຫຼະ ເມຍບອກວ່າໄປຂຶ້ນທາງໜ້າພຸ້ນວ່າຊັ້ນ ມັນເປັນເນີນເອົາຕ່ຳໜ້ອຍໜຶ່ງເນາະ ຂ້ອຍກໍຊິປ່ຽນມາຂຶ້ນທາງໜ້າເອົາ. ຄົນກໍຢືນເບິ່ງບັກຫຼາຍໆເນາະ ເຂົາເຈົ້າບໍ່ເຄີຍເຫັນ. ສຽງໃນຫົວເຂົາເຈົ້າຄືຊິຄິດວ່າ ໝໍນີ້ເປັນຫຍັງຄືນັ່ງລໍ້ມາຕັດຜົມ ຄືຊິວ່າແນວນີ້ເນາະ. ແມ່ນເຮົາ ເຮົາກໍຊິຄິດຄືກັນ. ຕອນນີ້ກໍເຂົ້າມາໃນຮ້ານເປັນທີ່ຮຽບຮ້ອຍແລ້ວເນາະ. ຕົບແຕ່ງບັກງາມໆ ຮ້ານເພິ່ນກະ ນາຍຊ່າງເພິ່ນເນາະ ສີມືສຸດຍອດເລີຍ ຂາປະຈຳແຕ່ກີ້ເນາະ ມາໃຫ້ເພິ່ນຕັດໃຫ້ຕະຫຼອດ. ໃຜສົນໃຈຕັດຜົມຊາຍຜົມຍິງກໍມາຕາມຮ້ານນີ້ໄດ້ເດີ ຊານົນບາເບີເນາະ. ຮ້ານຕັ້ງຢູ່ບ້ານດອນແກ້ວ ແຖວໆຊິຮອດທາງແຍກເຂົ້າໂຮງຮຽນວິຊາຊີບເນາະ. ເຫັນຮ້ານເປີດເຈີຢູ່ແບບນີ້ແຫຼະ ໂຄສະນາຊ່ວຍເພິ່ນເນາະ ເພາະວ່າເພິ່ນບໍ່ເອົາເງິນນຳ ເພິ່ນຕັດໃຫ້ຟຣີນະ. ພິການ ຄົນພິການມາເນາະ ລາວຈະຕັດໃຫ້ຟຣີ ແລ້ວກໍຄົນເຖົ້າຄົນແກ່ມາ ລາວກໍບໍ່ເອົາເງິນນຳເນາະ. ຮູບຫຼໍ່ແລ້ວຍັງໃຈດີ ກໍຂໍໃຫ້ມີລູກຄ້າເຂົ້າມາໃຊ້ບໍລິການຫຼາຍໆເດີ. ນາຍຊ່າງກໍລົງມືຕັດເລີຍເນາະ ເພິ່ນຖາມວ່າຊິເອົາຊົງຫຍັງເດ ເຮົາກໍຕອບໄປວ່າເອົາຊົງຫຍັງກໍໄດ້ ຂໍພຽງແຕ່ອອກມາຄືນາເດດ ຄຸກິມິຍະ ແລ້ວກໍພໍ. ນາຍຊ່າງແກວ່ງຫົວເນາະ ໂອ້ ຄັນຊັ້ນກໍຍອມໆໄດ໋ ເພິ່ນວ່າ ວ່າຢອກໆກັນຊື່ໆເນາະ. ຕອນນີ້ກໍສຳເລັດເສັດສິ້ນແລ້ວເນາະ ເປັນແນວໃດ ກໍຖືກໃຈຖືກຕາຄົນເບິ່ງຢູ່ບໍ່? ສຳລັບຂ້ອຍກໍຄ່ອນຂ້າງວ່າພໍໃຈຢູ່ເນາະ ກໍຄ້າຍໆໜ້ອຍໜຶ່ງເນາະ. ເບິ່ງຂ້າງໆຄືນາເດດ ເບິ່ງຂ້າງຊ້າຍຄືມາລິໂອ ເບິ່ງທາງໜ້າຄືສອນລາມ ເພິ່ນວ່າ. ເມຍຂ້ອຍມັກເວົ້າຢອກວ່າ ສຸດຫຼໍ່ວິວແຊ ເພິ່ນວ່າ. ເປັນໃດ ກະຫຼໍ່ຢູ່ບໍ່? ຄອມເມັນມາບອກກັນແດ່ເດີ ຍອງກັນແດ່ເນາະ. ດົນໆຊິໄດ້ມາຕັດຜົມ. ຕອນນີ້ກະສຳເລັດເສັດສິ້ນເປັນທີ່ຮຽບຮ້ອຍເນາະ ກະຄ່ຳມືດຄາດສົມຄວນ. ເຮົາກະຊິກັບເນາະ ການກັບກະແບບນີ້ເນາະ ບ່ອນໃດມີເນີນມີຫຍັງກະ ເຮົາບໍ່ຢາກໄປທາງໜ້າ ເພາະວ່າຢ້ານມັນຫົວປັກເນາະ ກະຈະໄດ້ຖອຍຫຼັງລົງແບບນີ້ ຖອຍທາງກົ້ນລົງເນາະ. ແລ້ວກະຊິມາສາທິດວິທີຂຶ້ນໃຫ້ເບິ່ງອີກເທື່ອໜຶ່ງ ກະຊິແບບນີ້ເນາະ ເປີດປະຕູອອກ ແລ້ວກະຈະມາເອົາລໍ້ແທດກັບລົດເລີຍ ແລ້ວກະຈະຍົກຕີນຂຶ້ນກ່ອນເນາະ ແລ້ວກະຈະຈັບຈ້ອງດີໆ ແລ້ວກະໂຍະ. ສັງເກດເບິ່ງບູມໝົດເນາະ ບ່ອນຂ້ອຍຈ້ອງ ບ່ອນກະໂປງລົດບໍ ບໍ່ແມ່ນ ບ່ອນຫຼັງຄາລົດຫັ້ນເນາະ ຈົນບູມໝົດ. ກະຊິປະມານນີ້ເນາະ. ຕອນນີ້ກະຂຶ້ນລົດເປັນທີ່ຮຽບຮ້ອຍ ສ່ວນເມຍກະຊິມາເກັບງານ ເອົາລໍ້ຂຶ້ນລົດເນາະ ຂັ້ນຕອນສຸດທ້າຍ. ນີ້ຮ້ານຊານົນບາເບີເນາະ ໃຜສົນໃຈກະມາຕັດໄດ້ເດີ ຜົມຊາຍຜົມຍິງເພິ່ນກະຕັດ ສີມືເພິ່ນບໍ່ທຳມະດາເດ້ ຖືກໃຈເດ້ ຕັດອອກມາແລ້ວຄືນາເດດປັບເລີຍ. ຕັດຜົມແລ້ວກະຈະໄດ້ພາກັນເມືອເຮືອນ ເພາະລູກນ້ອຍຢູ່ເຮືອນຖ້າສອງຄົນ. ຂອບໃຈຫຼາຍໆທີ່ຕິດຕາມຮັບຊົມຈົນຈົບຄລິບ ມັກກະກົດໄລ ຖືກໃຈກະກົດແຊ ຝາກເປັນກຳລັງໃຈໃຫ້ແດ່ເດີ.